ເອົາ ສະບາຍດີທຸກຄົນນະ ສະບາຍດີທຸກຄົນເດີ. ມື້ນີ້ກໍມາພົບມາພໍ້ກັບອາຕີຄືເກົ່າ. ມາ ມື້ນີ້ອາຕີກໍຊິມາຕອບຄຳຖາມຫຼາຍໆຄົນເນາະ. ຫຼາຍໆຄົນກໍສົງໄສເດ້ ຖາມເຂົ້າມາວ່າຊື້ຈັ່ງໃດ ໂລເທົ່າໃດເນາະ. ທີ່ຈິງແລ້ວ ການຊື້ຂາຍນີ້ເຂົາຈະບໍ່ໄລ່ກັນເປັນໂລເນາະ ຈະໄລ່ກັນເປັນທໍ່. ໄລ່ກັນເປັນທໍ່ກໍຄື ຄວາມໝາຍກໍຄືໃສ່ທໍ່ໜຶ່ງອັນໄດ້ໜຶ່ງລາຄາເນາະ. ຄືໂຕນີ້ ມາປຽບ ມາເບິ່ງ ໂຕນີ້ ຂ້ອຍຊື້ໃນລາຄາ 600,000 ໃສ່ມັນກໍຈະປະມານນີ້ ນີ້ ປະມານ 4 ຂີດ ຫຼືວ່າ 3 ຂີດ ບໍ່ເກີນ 4 ຂີດເນາະ. ໃສ່ມັນສັ້ນໆ ເຫັນບໍ່? ໃສ່ທາງໃນ ເຂົາປຽບທຽບກັບໂຕນີ້ແຫຼະ ໄດ້ເຄິ່ງດຽວ ເຫັນບໍ່? ແຕ່ໂຕນີ້ຍາວກວ່າ ແຕ່ລາຄາກໍສ່ຳກັນເນາະ. ພໍດີຂ້ອຍຊື້ແບບເໝົາໂຕນີ້ ເພາະວ່າມັນບໍ່ມີຂໍ້ມູນ ບໍ່ມີລະຫັດເນາະ ຂ້ອຍກໍເລີຍຊື້ແບບເໝົາມາ ກໍຄືທໍ່ລະ 600,000 ທໍ່ລະ 600,000 600,000 600,000. ວິທີການຂາຍບັດນີ້ ວິທີການຂາຍໃຫ້ທຸກຄົນຖ່າຍລະຫັດທໍ່ມາ. ມັນຈະມີສອງແບບ ແບບມີລະຫັດ ແລ້ວກໍບໍ່ມີເນາະ. ແຕ່ສ່ວນຫຼາຍຈະມີລະຫັດແບບຊີ້ທຸກທໍ່ເນາະ ແຕ່ລະຫັດແຕ່ລະທໍ່ກໍບໍ່ຄືກັນ. ອັນນີ້ຄືແບບຢ່າງ ເອົາມາໃຫ້ເບິ່ງຊື່ໆ. ອັນນີ້ຄືລົດເຊີຣີເນາະ ຕອນນີ້ຂ້ອຍຊື້ມາ 400,000 ວະຕອນນັ້ນ. ອັນນີ້ຂ້ອຍເຈາະເອົາແລ້ວເດີ ຂ້ອຍເຈາະ. ເວລາເຮົາເຈາະມັນກໍຈະເປັນແບບຊີ້. ສ່ວນໂຕນີ້ເປັນລົດໂຕໂຍຕ້າ ລົດໂຕໂຍຕ້າ ໂຕໂຍຕ້າ ຍີ່ຫໍ້ໂຕໂຍຕ້າ ແຕ່ບໍ່ຮູ້ລຸ້ນເນາະ ອາດຈະເປັນລົດໃຫຍ່ລະ ເພາະວ່າມັນມີຢູ່ສີ່ທໍ່ເນາະ. ໜ້າຈະເປັນລົດຈິບ ມັນມີລົດແປດສູບ ຫຼືວ່າຫົກສູບ ມັນມີຢູ່ສີ່ທໍ່ ແຕ່ວ່າເພິ່ນເອົາອອກແຕ່ສອງທໍ່ເນາະ. ໂຕນີ້ຂ້ອຍຊື້ມາຖົງລະ 2,000 ຖົງລະ 2,000 ເດີ ນ້ຳໜັກປະມານ 7 ຂີດ. ໂຕນີ້ຄືກັນ ຖົງນີ້ 2,000 ນ້ຳໜັກ 7 ຂີດຄືກັນ. ສຸດທ້າຍນີ້ຜູ້ໃດມີທໍ່ໄອເສຍ ຈະເປັນທໍ່ແບບເຫຼັກກໍຊິ ແຕ່ຕ້ອງມີໄສ້ທາງໃນແບບຊີ້ເດີ. ຈະຂາຍແບບເປັນທໍ່ແບບຊີ້ກໍໄດ້ ຫຼືຈະຂາຍແບບເຈາະອອກກໍໄດ້ ເອົາໄສ້ມັນມາຂາຍເຮົາກໍໄດ້ເນາະ. ຮັບຊື້ໃຫ້ລາຄາສູງ ຮັບຊື້ທົ່ວປະເທດລາວ ຈະເປັນພາກເໜືອ ພາກໃຕ້ ພາກກາງ. ຜູ້ໃດມີລົດເກົ່າເນາະ ຈະເປັນຮອນດ້າສະຕຣີມ ແລ້ວກໍລົດຫຍັງເກາະ ຮອນດ້າສະຕຣີມ ແລ້ວກໍມິດຊູບິຊິແກຣນດິດ ມິດຊູບິຊິແກຣນດິດລຸ້ນເກົ່າເນາະ ລົດເຈັດໝ່ອງນັ່ງ ລາຄາຕອນນັ້ນຈະດີ ເປັນພວກຮອນດ້າຈະດີ ໂຕໂຍຕ້າ ມິດຊູບິຊິ ລົດບັນທຸກ ລົດບັນທຸກ 12 ລໍ້ 10 ລໍ້ ຫົກລໍ້ເນາະ ລົດຈົກ ລົດດຳ. ສຳລັບຜູ້ໃດມີໄສ້ມັນແບບຊີ້ ຢາກຂາຍກໍຕິດຕໍ່ຫາໄດ້ເລີຍເນາະ. ລາຄາແຕ່ລະອັນບໍ່ຄືກັນ ເລີ່ມຕົ້ນ 100,000 ກີບ ຈົນຮອດ 35 ລ້ານກີບຕໍ່ທໍ່ເດີ. ລາຄາຕະຫຼາດຊຸມື້ນີ້ ລາຄາແຕ່ລະມື້ກໍບໍ່ຄືກັນ ລາຄາຜັນຜວນ ມີຂຶ້ນມີລົງ ບາງຊ່ວງກໍຂຶ້ນ ບາງຊ່ວງກໍລົງ. ຖ້າຜູ້ໃດຂາຍຊ່ວງມັນຂຶ້ນກໍຊິໄດ້ລາຄາດີ ຖ້າຜູ້ໃດຂາຍຊ່ວງມັນລົງກໍຊິໄດ້ລາຄາຖືກ ຄ້າຍໆກັບລາຄາຄຳເນາະ. ລາຄາຄຳຄ້າຍໆອັນດຽວກັນ ເພາະວ່າມັນເປັນແບບແຮ່ອັນດຽວກັນເນາະ ແຮ່ຄ້າຍຄືກັນ. ນີ້.